ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຕອນເຊົ້າຂອງວັນທີ 30 ເດີພໍ່ແມ່ພີ່ນ້ອງ ມາຫາລຸງອາດ ເພິ່ນກຳລັງເຮັດຫຍັງຢູ່ນໍ ລຸງອາດ ສະບາຍດີ. ຕົ້ມນ້ຳກິນກ່ອນ. ຕົ້ມນ້ຳຮ້ອນບໍ? ສະບາຍດີເດີ ບ່າວນົງເດີ FC ແລ້ວກໍຜູ້ໃຫຍ່ທຸກທ່ານ. ໂດຍ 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 ແຕ່ເຊົ້າເລີຍມື້ນີ້ເນາະ. ແຕ່ເຊົ້າເລີຍເນາະ ຂ້ອຍກໍແຕ່ເຊົ້າຄືກັນ. ໂດຍ ຈົນລຸງອາດຕັ້ງໂຕະບໍ່ທັນ. 8 ໂມງພໍດີໄປຊັ້ນນະ. ໂອ້ ລຸງອາດຍ່າງຕົງແລ້ວເດ້ ຕົງທ່ຽງ. ເຫັນລຸງອາດເຮັດພິທີອີ່ຫຍັງເກາະກັບເອື້ອຍເພິ່ນເມື່ອກີ້ ພໍດີມາທັນ. ເພິ່ນເຮັດພິທີອີ່ຫຍັງແທ້ພີ່ນ້ອງເອີຍ ເກົ້າພັນສາແລ້ວເດ້ນີ້. ພິທີອີ່ຫຍັງອັນລຸງອາດນີ້? ປົງຜ້າຫວານ ຄືປົງຜ້າຫວານ. ປົງຫາຫວານ. ຜ້າຫວານ ຜ້າຫວານ. ຜ້າຫວານ. ໂດຍ. ມັນໝາຍຄວາມວ່າຈັ່ງໃດ? ຄືວ່າມັນເປັນຄວາມເຊື່ອຖືຂອງ ຜູ້ເຖົ້າຜູ້ແກ່ ຜູ້ເຖົ້າຜູ້ແກ່ເພິ່ນກັນມາ ວ່າປົງຜ້າຫວານນີ້ ຄືວ່າປົງໃຫ້ເຈົ້າທີ່ເຈົ້າທາງເພິ່ນໄດ້ກິນຂອງຫວານ ສານຂອງຄາວຂອງຄາວຫັ້ນແຫຼະ. ສົມບັດສົມມາເພິ່ນວ່າຊັ້ນນະ. ປົງຜ້າຫວານ ເຈົ້າດອນ. ຜ້າຫວານກໍຄືຂອງຫວານ ຄືວ່າມີກ້ວຍ ມີນ້ຳຕານ ມີເຂົ້າ. ໂອ້ ຂອງຫວານຢ່າງດຽວ ບໍ່ມີຄາວ ບໍ່ມີເນື້ອໜັງມັງສາ. ເຮົາມີກ້ວຍ ເຮົາກໍເອົາກ້ວຍກັບເຂົ້າໃສ່ ແລ້ວກໍເປັນຜ້າຫວານ. ຄັນເຮົາບໍ່ມີກ້ວຍ ເຮົາກໍເອົານ້ຳຕານ. ໂດຍ ອັນນີ້ກໍຜູ້ຂ້າກໍຮູ້ພໍສ່ຳນີ້ແຫຼະ ບໍ່ໄດ້ຮູ້ຫຼາຍດອກ. ໃກ້ເຂົ້າພັນສາມານີ້ເນາະ ເພິ່ນກໍເລີຍເຮັດ. ເອົ້າ ຄືວ່າເປັນພິທີສົມບັດສົມມາເຈົ້າທີ່ເຈົ້າທາງ ໃຫ້ເພິ່ນໄດ້ກິນ ຢູ່ ໃຫ້ຢູ່ເຢັນເປັນສຸກ. ໂດຍ ໃຫ້ຢູ່ເຢັນເປັນສຸກ ໃຫ້ມີໂຊກມີລາບ ເພິ່ນວ່າຈັ່ງຊີ້ນະ. ຄັກເນາະ ໃຫ້ພີ່ນ້ອງເອີຍ. ອ້າວ ມື້ນີ້ບ່າວນົງມີແນວຊິຖາມເພິ່ນເດີ ພີ່ນ້ອງ ເລື່ອງຂອງຄາໃຈທີ່ພໍ່ແມ່ພີ່ນ້ອງຕ້ອງຮູ້ກ່ອນ. ບ່າວນົງກໍຟ້າວມາແຕ່ເຊົ້າເລີຍເດ້ ແມ່ພີ່ນ້ອງ. ກ່ອນອື່ນກໍທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ. ທີ່ສຳຄັນປະເທດໄທເດີ ພໍ່ແມ່ພີ່ນ້ອງ ທີ່ໃຫ້ກຳລັງໃຈມາໂດຍຕະຫຼອດ. ແລ້ວກໍຊ່ວງນີ້ກະມັນມີຢູທູບເບີຜູ້ໜຶ່ງ ພໍ່ແມ່ພີ່ນ້ອງ ເຊິ່ງບ່າວນົງກະເປັນ FC ເພິ່ນຕັ້ງແຕ່ຫຼາຍປີແຫຼະ ຫຼາຍປີເຕີບ ຄືຮາລຸນໂຊໂລນັ້ນແຫຼະ ເຊິ່ງກໍເປັນຄົນອີສານນີ້ແຫຼະ. ເພິ່ນກໍເປັນຢູທູບເບີສາຍທ່ອງທ່ຽວ ທີ່ເພິ່ນໄດ້ຫາຍໂຕໄປຢູ່ປະເທດຈໍເຈຍ ພໍ່ແມ່ພີ່ນ້ອງ. ບ່າວນົງກໍຕິດຕາມເພິ່ນ ເພາະວ່າເພິ່ນມັກທ່ອງທ່ຽວແບບແບັກແພັກເກີ ພໍ່ແມ່ພີ່ນ້ອງ ແບບໂຊໂລໄປຜູ້ດຽວເລີຍ. ກະຈັ່ງໃດກໍສະແດງຄວາມເສຍໃຈນຳເພິ່ນ ນຳຄອບຄົວເພິ່ນ ພໍ່ແມ່ພີ່ນ້ອງ. ກໍຖືວ່າເພິ່ນກໍເປັນສາຍຢູທູບເບີທີ່ເຮົາກໍເຄີຍຕິດຕາມ ແລະ ຮັບຊົມເພິ່ນ. ໃນໃຈກໍຢາກເປັນຄືເພິ່ນແຫຼະ ແຕ່ພາສາເຮົາມັນບໍ່ແຂງແກ່ງເນາະ. ຈັ່ງໃດກໍສະແດງຄວາມເສຍໃຈນຳຄອບຄົວເພິ່ນເດີ ພໍ່ແມ່ພີ່ນ້ອງ. ປະເທດໄທເພິ່ນກໍຊິໂສກເສົ້າເນາະ ສຳລັບຜູ້ທີ່ຕິດຕາມນ້ອງເພິ່ນຫັ້ນນະ. ຜູ້ທີ່ບໍ່ໄດ້ຕິດຕາມອາດຈະບໍ່ຮູ້ ແຕ່ບ່າວນົງກະຮູ້ຫຼາຍຢູທູບເບີກ່ຽວກັບທ່ອງທ່ຽວ ເພາະບ່າວນົງກະມັກແບບນັ້ນ ມັກໄປບ່ອນສະຖານທີ່ຕ່າງໆ ເປີດຫູເປີດຕາເນາະ. ໄປຜູ້ດຽວກໍບາງເທື່ອກໍບໍ່ຮູ້ວ່າມັນເປັນຍ້ອນ ຄຕກ ບໍ່ ຫຼືອາດຈະເປັນນຳໂລກສ່ວນໂຕຂອງເພິ່ນ ອັນນີ້ກໍບໍ່ຮູ້ຄືກັນເນາະ. ແຕ່ວ່າຕາມທີ່ສັນນິຖານກັນ ຊ່ວງໜຶ່ງທີ່ເພິ່ນວ່າບິນຂ້າມລະຫວ່າງປະເທດ ແລ້ວກະເປົາເພິ່ນມັນຫຼົງກັນກັບຜູ້ໂດຍສານ ຫຼືມັນຕົກຄ້າງຢູ່ສະໜາມບິນນີ້ແຫຼະ ເພິ່ນກໍໂທຫາສະໜາມບິນ ໃຫ້ສະໜາມບິນນັ້ນສົ່ງກະເປົາມາດ່ວນໆ ເພາະວ່າໃນຫັ້ນມັນມີສິ່ງສຳຄັນສຳລັບຊີວິດລາວ. ເຮົາໄດ້ຍິນຄຳແບບນີ້ ເຮົາກໍເລີຍຮູ້ສຶກວ່າ ມັນໜ້າຈະກ່ຽວກັບຢາຂອງລາວແຫຼະ ຢາຮັກສາໂລກປະມານນີ້ ຄ່າວໆທີ່ເຂົາວິເຄາະມາ ພໍ່ແມ່ພີ່ນ້ອງ. ໂຕ ທຸກຢ່າງມັນກໍບໍ່ຢາກໃຫ້ເກີດຂຶ້ນດອກ ພໍ່ແມ່ພີ່ນ້ອງ ແຕ່ມັນກະເຫັນຫຼາຍຢູທູບເບີເດ້ ທີ່ເຂົາເຈົ້າໄປແບບໂຊໂລ ແບບແບັກແພັກເກີນີ້ ແບບໄປແບບໝ່ອງໃດທີ່ອັນຕະລາຍນີ້ໄປເຂົ້າໄດ້ເບິດ. ແຕ່ອັນນີ້ມັນອາດຈະບໍ່ໄດ້ກ່ຽວກັບອັນຕະລາຍດອກ ອາດຈະກ່ຽວກັບສຸຂະພາບຂອງນ້ອງເນາະ. ມື້ນີ້ກໍເລີຍມາຫາລຸງອາດຊ່ວງເຊົ້າ ພາະວ່າບ່າວນົງກໍຕິດຕາມຂ່າວເພິ່ນສອງສາມມື້ແລ້ວເນາະ. ຄົນອີ່ຫຍັງຫາຍຕັ້ງແຕ່ວັນທີ 13 ພຸ້ນ ດຽວນີ້ມັນກໍຊິເບິດເດືອນແລ້ວ ແມ່ນພີ່ນ້ອງ. ມັນກໍຜິດສົງໄສແລ້ວເນາະ ຍາດຕິພີ່ນ້ອງ ລາຍການຕິດຕໍ່ ພໍ່ແມ່ພີ່ນ້ອງກໍເປັນຫ່ວງ ເພາະວ່າເປັນລູກກຳພ້ານະ. ເຂົາກໍເລີຍເປັນຂ່າວແດ່ ພໍ່ແມ່ພີ່ນ້ອງ ແບບຄົນສູ້ຊີວິດ ຈາກເດັກກຳພ້າສູ່ເດັກທີ່ວ່າຈະເລີນເຕີບໂຕດ້ວຍລຳແຂ້ງເຈົ້າຂອງ. ມື້ນີ້ມາຫາລຸງອາດ ກິນເຂົ້າກິນນ້ຳແລ້ວບໍ່? ຍັງ. ໂອ້ ຍັງເນາະ ແມ່ພີ່ນ້ອງ ຍັງບໍ່ທັນກິນເດີ ແມ່ພີ່ນ້ອງ. ບ່າວນົງມາຫາແຕ່ເຊົ້າ ມີວຽກດ່ວນເດ້ມື້ນີ້ ພໍ່ແມ່ພີ່ນ້ອງຕ້ອງຟັງນຳກັນ ເພື່ອຊິໃຫ້ກະຈະແຈ້ງ. ເວົ້າກໍຈະຕົກໃຈແທ້ບໍ່? ກະມາວ່າດ່ວນບໍ່ ກະຢາກໃຫ້ແຈ້ງພໍ່ແມ່ພີ່ນ້ອງຮັບຮູ້ຮັບຟັງນຳກັນ ເລື່ອງລາວທີ່ມັນຈະຕໍ່ໄປນີ້ ລຸງອາດອາດຈະມີການປ່ຽນແປງຫຼາຍຢ່າງ ພີ່ນ້ອງ ຫຼັງຈາກທີ່ມີການຊ່ວຍເຫຼືອຫຼາຍໆແນວ ບໍ່ແມ່ນຫຼາຍໆຄົນ ກໍຢາກໃຫ້ຫຼາຍໆຄົນຊ່ອຍເພິ່ນນັ້ນແຫຼະ ແຕ່ບ່າວນົງກໍບໍ່ສາມາດທີ່ຈະໄປບັງຄັບທຸກຄົນໃຫ້ຊ່ອຍໄດ້ເນາະ ກໍແລ້ວແຕ່ຈິດໃຈເມດຕາແຕ່ລະຄົນນັ້ນແຫຼະ. ກໍເລີຍວ່າ ມື້ນີ້ມີແນວຂໍ້ສົງໄສ ຖ້າມັນເປັນໄປໄດ້ໃນອະນາຄົດນະ ໃນອະນາຄົດຕ້ອງ ຢ້ານມັນມີການປ່ຽນແປງເນາະ ກໍເລີຍມາຖາມກ່ອນເລີຍເນາະ. ຄຳຖາມທຳອິດເນາະ ແຕ່ກ່ອນນະເຄີຍເຫັນແຕ່ເພິ່ນຢູ່ກັບເອື້ອຍບົວທອງ ບົວຄຳນະ ບັດນີ້ຖ້າເພິ່ນຢູ່ກັບເອື້ອຍຜູ້ນີ້ນີ້ ເຈົ້າກໍຢ້ານຢູ່ບໍ່? ຖາມວ່າຢ້ານບໍ່ ກໍບໍ່ຢ້ານໄດ້ບໍ່ລູກ. ບໍ່ຢ້ານບໍ່? ບໍ່. ໂອ້ ທຳມະດາ ທຳມະດາ. ຢູ່ນີ້ ຄັນຢູ່ນີ້ໃຫ້ໄດ້ຊັ້ນ ຈະຕອບໃຫ້ພໍ່ແມ່ພີ່ນ້ອງຮູ້ອີ່ຫຼີໄດ໋. ຈັກໜ້ອຍວ່າ ເອົ້າ ຄືໄດ້ຍ້າຍອອກຈາກນີ້ແລ້ວ ເປັນອີ່ຫຍັງ ເພິ່ນຊິວ່າ. ຢູ່ນີ້ຫັ້ນເຈົ້າກໍມີຄວາມສຸກບໍ່? ຖ້າມີການຊ່ວຍເຫຼືອມາໃໝ່ນະ ວ່ານ້ອງມີທີ່ມີທາງໃຫ້ຢູ່ໃໝ່ ຜູ້ຂ້າກໍຕ້ອງຫຍັບອອກໄປເນາະ. ເພາະວ່າຕ່າງຄົນກໍຕ້ອງຫາທີ່ພັກພິງຂອງຕົວເອງ. ເຮົາຊິຢູ່ຊົນຢູ່ນຳເອື້ອຍນຳເອື້ອຍຕະຫຼອດໄປກໍບໍ່ໄດ້. ຖ້າວ່າມີຜູ້ຫຼັກຜູ້ໃຫຍ່ເພິ່ນຍື່ນມືອອກມາຊ່ວຍເຫຼືອ ຜູ້ຂ້າກໍຕ້ອງອອກໄປ. ການໄປນີ້ກໍຄືວ່າຕ້ອງເອົາເອື້ອຍໄປນຳ ຕ້ອງຊວນເພິ່ນໄປນຳ. ເພາະວ່າເພິ່ນກໍຢູ່ດິນ ບໍ່ແມ່ນດິນເພິ່ນນະ. ຖ້າວ່າເພິ່ນໄປກໍຕ້ອງເອົາເພິ່ນໄປນຳ ຖ້າວ່າເພິ່ນບໍ່ໄປກໍ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນ. ໂດຍ ກໍບໍ່ແຕກຕ່າງຫຍັງກັບທີ່ຜູ້ຂ້າຕົກທຸກໄດ້ຍາກ ແລ້ວມາຂໍອາໄສໄພເພິ່ງເພິ່ນນະ. ແລະໃນເມື່ອທີ່ວ່າເຮົາມີທີ່ມີທາງເນາະ ຜູ້ໃຫຍ່ເພິ່ນຊ່ວຍເຫຼືອເຂົ້າມາແລ້ວ ມີທີ່ມີທາງ ມີບ່ອນຢູ່ບ່ອນອາໄສ ຖ້າວ່າມັນສະດວກສະບາຍ ເອື້ອຍກໍບໍ່ແມ່ນທີ່ເພິ່ນ ອັນນີ້ທີ່ລວມຄືກັນ ທີ່ຫຼວງຫັ້ນນະ ເພິ່ນຂໍຢູ່ທີ່ຫຼວງ ເຮົາກໍຕ້ອງຊວນເພິ່ນໄປນຳ. ເວັ້ນໄປແຕ່ວ່າເພິ່ນວ່າ ໂອ້ ເອື້ອຍບໍ່ໄປແລ້ວ ເອື້ອຍຊິຢູ່ນີ້ແຫຼະ. ຈຸດນັ້ນເຮົາກໍຕ້ອງໄດ້ກັບຄືນມາວ່າ ເຮົາໄປແລ້ວເຮົາກໍຕ້ອງໄປ ເພາະວ່າເຮົາກໍຕ້ອງຫາ ເຮົາກໍຕ້ອງໄປຢູ່ເປັນທີ່ຂອງເຮົາຫັ້ນນະ ອັນນີ້ຫັ້ນນະ. ແລະໃນເມື່ອທີ່ວ່າເພິ່ນບໍ່ໄປ ບັດນີ້ເຮົາກໍຕ້ອງຫວນຄືນກັບຄືນມາວ່າ ໃນເມື່ອທີ່ວ່າເຮົາຕົກທຸກໄດ້ຍາກ ເພິ່ນສອນເພິ່ນເສີເອົາເຮົາ. ໂດຍແມ່ນວ່າເຮົາກໍຕ້ອງ ເຮົາໄປແລ້ວ ເຮົາໄປ ເຮົາກໍຕ້ອງໄປແຕ່ໂຕ ໃຈເຮົາກໍຕ້ອງມາເບິ່ງເພິ່ນນຳ ເຮົາກໍຕ້ອງຫັນກັບຄືນມາເບິ່ງດູແລເພິ່ນນຳນະ ມັນກໍຕ້ອງເປັນແບບນັ້ນ. ຖາມວ່າການໄປບໍ່ໄປ ຜູ້ຂ້າໄປຢູ່ແລ້ວ ເລື່ອງໄປ ຖ້າມີບ່ອນໃໝ່ນີ້ໄປແນ່ນອນ ໄປແນ່ນອນ. ແຕ່ວ່າທາງເອື້ອຍເພິ່ນກໍຊິບໍ່ມີບັນຫາຕິ ຄັນຈະໄປ ກໍຕ້ອງຖາມເພິ່ນກ່ອນ. ຕ້ອງຖາມເພິ່ນ ຕ້ອງຖາມເພິ່ນກ່ອນ ຈັ່ງໃດວ່າ ເອົ້າ ໂດຍ ມີການຊ່ວຍເຫຼືອເລີຍ ແຕ່ເພິ່ນກໍບໍ່ໜ້າຊິມີບັນຫາ ເພາະວ່າທຸກຄົນມັນກໍຕ້ອງຫາສິດທິຂອງຕົວເອງເນາະ. ໃນເມື່ອມີພີ່ນ້ອງເພິ່ນຊ່ວຍເຂົ້າມາ ເຮົາກໍຕ້ອງໄປ ເຮົາກໍ ມີຜູ້ໃຫຍ່ໃຈດີຊ່ອຍເຂົ້າມາ ໂດຍ ເພິ່ນຢາກໃຫ້ໄປຢູ່ສ່ວນໂຕ ເຮົາກໍຕ້ອງໄປເນາະ. ໂດຍ ເພາະວ່າເພິ່ນຊ່ອຍ ເພິ່ນຫາ ເພິ່ນຊ່ອຍ ເພິ່ນຊື້ເອົາເຮົາເດ້ ເພິ່ນຊ່ອຍເພິ່ນ ເຮົາກໍຕ້ອງໄປ. ໂດຍເນາະ ຖາມວ່າຢູ່ນີ້ກໍໄດ້ ຢູ່ນີ້ກໍມີຄວາມສຸກ. ໂດຍ ຢູ່ນີ້ກໍມີຄວາມສຸກ ຄັນໄປຢູ່ທາງນອກກໍຊິມີຄວາມສຸກຄືກັນ. ໂດຍ ມັນກໍບໍ່ໄດ້ແຕກຕ່າງກັນ ແຕ່ວ່າມັນກໍຕ້ອງໄປນະ ບ່າວນົງ ເພາະວ່າອີກຢ່າງໜຶ່ງໂລກຜູ້ຂ້າມັນກໍຕ້ອງ ໂລກອັນນີ້ມັນກໍຕ້ອງຢູ່ງຽບຄົນດຽວ ຢາກຢູ່ຜູ້ດຽວ. ໂດຍ ເພື່ອຢາກໃຫ້ຈິດໃຈສະຫງົບ. ແຕ່ຖາມວ່າໃຫ້ຖິ້ມເພິ່ນບໍ່ ໃຫ້ປະເອື້ອຍບໍ່ ກໍບໍ່ປະ. ອາທິດໜຶ່ງສອງອາທິດ ເຮົາກໍຕ້ອງມາຈອບເພິ່ນ ຫຼືວ່າເຮົາກໍຕ້ອງໂທມາເຊັກທຸກມື້ແລ້ວ ເພາະເພິ່ນກໍອາຍຸຫຼາຍແລ້ວຫັ້ນນະ. ເຮົາກໍຕ້ອງດູແລເພິ່ນແດ່ ດູແລເທົ່າທີ່ເຮົາດູແລໄດ້ ເພາະວ່າເຮົາກໍເປັນໜີ້ບຸນຄຸນເພິ່ນຢູ່ເດ້. ຍາມເຮົາທຸກເຮົາຍາກ ເຮົາຕົກທຸກໄດ້ຍາກ ເຮົາບໍ່ມີໝ່ອງເພິ່ງພາອາໄສ ເຮົາກໍມາເພິ່ງພາອາໄສເພິ່ນ. ເພິ່ນກໍຊ່ອຍກໍເຊື່ອເຮົາ ເຮົາກໍຕ້ອງເປັນຄົນທີ່ແບບວ່າກະຕັນຍູຫັ້ນນະ. ໂດຍ ເທົ່າທີ່ເຮົາເບິ່ງໄດ້ຫັ້ນແຫຼະ. ໂດຍ ເທົ່າທີ່ເຮົາເບິ່ງໄດ້ເນາະ. ໂດຍ ນີ້ແຫຼະ ໃຫ້ພີ່ນ້ອງ ຍາມເຈັບຍາມເປັນນີ້ກໍຖິ້ມບໍ່ໄດ້ແລ້ວ ກໍຕ້ອງມາແຫຼະ. ຖ້າເພິ່ນບໍ່ໄປວ່າ ຖ້າວ່າເພິ່ນໄປກໍແຮ່ງເປັນການດີແຫຼະ. ໂດຍ ອັນນັ້ນກໍເດົາໃຈເພິ່ນຍາກຄືກັນ ກໍແລ້ວແຕ່ເພິ່ນນັ້ນ ເນາະ. ໂດຍ ຖ້າວ່າຊວນເອື້ອຍເພິ່ນໄປ ເພິ່ນບໍ່ໄປກໍບໍ່ເປັນຫຍັງ ແຕ່ວ່າຄວາມສຳພັນກໍຢູ່ຄືເກົ່າ. ໂດຍ ຄືເອື້ອຍນ້ອງກັນຄືກັນ ຄືເກົ່ານັ້ນແຫຼະ ແມ່ນບໍ່ເນາະ? ຕ່າງ ແຕ່ວ່າຄອບຄົວມັນກໍຕ້ອງແຕກແຫນງອອກໄປຫັ້ນນະ ເວົ້າລົງ ເຮົາຊິມາຊ້ອນຢູ່ນຳກັນກໍບໍ່ໄດ້. ແມ່ນຢູ່ ໃນເມື່ອມັນມີທີ່ມີທາງ ເຮົາກໍຕ້ອງໄປ. ແມ່ນແຕ່ວ່າ ແມ່ນແຫຼະ. ໂດຍ ແລ້ວບັດນີ້ ຈັ່ງວ່າ ໃຫ້ພີ່ນ້ອງ ບ່າວນ້ອງກໍບໍ່ຮູ້ຊິຖາມ ໄດ້ຍິນຄຳຕອບຂອງລູກອາດແລ້ວວ່າ ຄືຊິຊື່ນໃຈແດ່ ຢ້ານມັນເກີດບັນຫາ ພໍ່ແມ່ FC ຊິສົງໄສ ອ້າວ ລູກອາດບໍ່ຢູ່ກັບເອື້ອຍແລ້ວບໍ່ ມີບັນຫາຫຍັງບໍ່ນໍ? ບໍ່ມີບັນຫາເດ້ພີ່ນ້ອງ. ກໍຄືວ່າທຸກຄົນມັນກໍຕ້ອງ ຢາກເປັນສິດຂອງຕົວເອງຫັ້ນເນາະ. ເປັນສິດຂອງລູກອາດວ່າຈະຢູ່ ຫຼືຊິໄປຫັ້ນນະ ກໍເປັນສິດຂອງເພິ່ນ ເພື່ອເມື່ອມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍ ເພິ່ນກະບໍ່ປະຕິເສດ ກະແຮ່ງດີເນາະ. ໂດຍ ເຮົາກໍ ຍອມຮັບດ້ວຍ ຄືດ້ວຍໃຈນັ້ນແຫຼະ. ໂດຍ ເປັນບຸນເປັນກຸສົນຂອງຜູ້ຂ້າຫຼາຍ ໂດຍ ທີ່ວ່າມີແມ່ແສນ ແມ່ຄຳແສນເຂົ້າມາຊົດມາຊ່ອຍ ກໍຈົນວ່າອາການເຈັບອາການປ່ວຍກໍດີຂຶ້ນຫຼາຍແຫຼະ. ໂດຍ ໂດຍ ແລ້ວກໍບ່າວອານົງນຳ. ໂດຍ ໂດຍ ອັນນີ້ກະ ເຮົາກໍມາຖາມເພື່ອຄວາມສະບາຍໃຈຂອງແມ່ພີ່ນ້ອງ FC ແລະ ຢ້ານເພິ່ນຊິວ່າໂຈມຕີບ່າວນົງຫັ້ນນາ ໄປຖ່າຍແລ້ວກໍມີແນວໂລດ ມີແນວຫຍັງກໍພີ່ນ້ອງແຍກທາງກັນອີກແລ້ວ ຜິດຖຽງກັນອີກແລ້ວ ຢ້ານເຂົາໂຈມຕີ ບໍ່ແລ້ວ ບ່າວນົງ ອັນນີ້ໃຫ້ FC ບ່າວນົງເຂົ້າໃຈເດີ ໃຫ້ຜູ້ໃຫຍ່ ໃຫ້ FC ເຂົ້າໃຈ ຄືວ່າທຸກຄົນຫັ້ນນະ ບໍ່ຕ່າງຫຍັງກັບເຮົາລ້ຽງລູກເນາະ. ເຮົາລ້ຽງລູກມັນໃຫຍ່ມາ ມັນກໍຕ້ອງໄປມີຄອບຄົວ. ອັນນີ້ກໍຖ້າໃນເມື່ອທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນສ້າງໃຫ້ເຮົາຫັ້ນນະ ເຮົາກໍຕ້ອງໄປ. ແມ່ນແຕ່ວ່າບ່າວນົງ ໂດຍ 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 ເພາະວ່າເຮົາກໍຕ້ອງການຄວາມສະຫງົບ ແລະການໄປນີ້ກໍບໍ່ແມ່ນວ່າຜູ້ຂ້າຊິໄປຜູ້ດຽວ ກໍຕ້ອງຊວນເອື້ອຍໄປນຳ. ຖ້າເພິ່ນວ່າ ໂອ້ ເອື້ອຍເພິ່ນວ່າເພິ່ນບໍ່ໄປແລ້ວ ເພິ່ນຊິຢູ່ນີ້ ແລ້ວກໍນ້ອງຜູ້ນີ້ກໍຊິໄປຜູ້ດຽວ. ການໄປນີ້ກໍບໍ່ແມ່ນວ່າໄປຖິ້ມໄປເສຍເດ້ ກໍຕ້ອງຫັນກັບຄືນມາເບິ່ງອີກຄືເກົ່າ. ຈັ່ງຊີ້ນະ ບໍ່ວ່າຈະເບິ່ງທາງຈິດໃຈເນາະ ໂດຍ ດູແລເທກແຄທາງດ້ານຈິດໃຈ ໂດຍ ອາດຈະບໍ່ໄດ້ ມີວຽກມີງານ ແລ້ວກໍຕ້ອງມາຊ່ອຍ ເພື່ອຊ່ອຍມາເຊີເພິ່ນ ເພິ່ນມີວຽກເພິ່ນໂທຫາກໍຕ້ອງໄດ້ມາ. ເຂົ້າໃຈ ໂດຍ ເຂົ້າໃຈ. ຖ້າວ່າເພິ່ນໄປນຳກໍແຮ່ງເປັນການດີ ແລ້ວກໍຖ້າວ່າເພິ່ນບໍ່ໄປຫັ້ນກໍເປັນສິດຂອງເພິ່ນ ເຮົາກໍບັງຄັບເພິ່ນບໍ່ໄດ້ ເພິ່ນກໍອາຍຸຫຼາຍແລ້ວ. ໂດຍ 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 ໂຕນີ້ແຫຼະ ພໍ່ແມ່ພີ່ນ້ອງ ກໍຢາກໃຫ້ຟັງຈາກປາກລຸງອາດໂດຍສະເພາະ ໂດຍ ຕົວຈິງແຫຼະ ຖ້າວ່າໄດ້ທີ່ໄດ້ທາງ ວ່າຊັ້ນ ຄັນວ່າໄດ້ທີ່ໄດ້ທາງ ໂດຍ ບ່ອນດີໆ ໂດຍ ເພາະວ່າເຮົາກະຢາກໃຫ້ລູກອາດຢູ່ຜູ້ດຽວວ່າຊັ້ນເຖາະ. ບໍ່ແມ່ນວ່າຢາກໃຫ້ແຍກຈາກກັນດອກ ຢາກໃຫ້ເພິ່ນຢູ່ຜູ້ດຽວ ຈິດໃຈຍັງຊິໄດ້ສະຫງົບ. ເອີ້ນວ່າມັນຈັ່ງຊິໄດ້ເຮັດອີ່ຫຍັງກໍສະບາຍ. ຢູ່ຜູ້ດຽວເພິ່ນກໍຊິໄດ້ ໂລກຂອງເພິ່ນກໍຊິບໍ່ສັ່ນແຮງ ເມື່ອບໍ່ໄດ້ໃຊ້ສະໝອງຫຼາຍ. ຖ້າມັນຄິດນັ້ນຄິດນີ້ຫຼາຍ ມັນກະຄືເຫັນແຫຼະ ໂລກນີ້ມັນບໍ່ຢາກໃຫ້ໃຊ້ສະໝອງຫຼາຍ ໃຫ້ຢູ່ສະຫງົບ ຄືກັບພະວັດປ່າວ່າຊັ້ນເຖາະ. ແຮ່ງດີຄັນແບບນັ້ນ. ອັນນີ້ຄືເວົ້າເຜື່ອເດ້ພີ່ນ້ອງ ອາດຈະອະນາຄົດຂ້າງໜ້າກໍບໍ່ແນ່. ອະນາຄົດຂ້າງໜ້າອາດບໍ່ແນ່ ອາດມີການປ່ຽນແປງຂອງລູກອາດຢ່າງແນ່ນອນ ພີ່ນ້ອງ. ກໍເພື່ອຄວາມສະບາຍໃຈຂອງເພິ່ນ ຢາກໃຫ້ໂລກເພິ່ນນັ້ນດີຂຶ້ນ. ຖາມວ່າທາງເອື້ອຍເພິ່ນຍິນດີບໍ່? ບໍ່ ຄິດວ່າໜ້າຈະບໍ່ເປັນຫຍັງດອກເນາະ ທາງເອື້ອຍ. ໂດຍ ເພິ່ນກໍຜູ້ໃຫຍ່ແລ້ວຫັ້ນນະ ເພິ່ນກໍຕ້ອງເຂົ້າໃຈວ່າ ໃນເມື່ອທີ່ວ່າມັນເຖິງເວລາ ມັນກໍຕ້ອງ ຕ່າງຄົນກໍຕ່າງຕ້ອງຫານະ. ເພິ່ນກໍຢາກໃຫ້ຄົນມາຊ່ອຍແບບນີ້ແຫຼະ. ໂດຍ ເພິ່ນກໍຢາກໃຫ້ຄົນມາຊ່ອຍແບບນີ້. ທີແລກເພິ່ນກໍວ່າເພິ່ນກໍຊິໄປນຳ ແຕ່ວ່າເຮົາເວົ້າກັນເນາະ ລົມກັນຊື່ໆ ລົມກັນສາຍພີ່ສາຍນ້ອງຊື່ໆ. ແຕ່ກໍຖ້າວ່າເຖິງມື້ມັນມາແລ້ວ ເພິ່ນຊິໄປຫຼືບໍ່ໄປກໍບໍ່ຈັກນຳເພິ່ນນະ ເພິ່ນກໍບໍ່ທັນໄດ້ຟັນທົງ. ໂດຍ ເພິ່ນກໍບໍ່ທັນໄດ້ເວົ້າວ່າ ເອີ ໄປນຳກັນ ທີ່ເພິ່ນບໍ່ໄດ້ເວົ້າ. ແຕ່ເບິ່ງເຄື່ອງປູກຂອງຝັງ ເບິ່ງເພິ່ນແລ້ວ ເພິ່ນຄືຊິຖິ້ມຍາກຢູ່ດອກ ເບິ່ງຊົງແລ້ວ. ສະໝຸນໄພເພິ່ນເຕັມສວນຢູ່ ໃຫ້ເພິ່ນນະ. ໂດຍ ໄປບ່ອນໃໝ່ມັນອາດຈະບໍ່ໃຫຍ່ບໍ່ກວ້າງປານນີ້ກໍມີເດ້ ໃຫ້ເພິ່ນ ຖ້າວ່າເພິ່ນໄປກໍ ກໍເປັນການດີ ກໍເປັນການດີຫັ້ນແຫຼະ. ບໍ່ແມ່ນວ່າຢູທູບເບີ ບໍ່ແມ່ນວ່າຜູ້ຫຼັກຜູ້ໃຫຍ່ເພິ່ນມາແຍກທາງໃຫ້ເອື້ອຍນ້ອງຜິດຂອງຕ້ອງຖຽງກັນເດີພີ່ນ້ອງເດີ. ອັນນີ້ຄືເຫດຜົນຄືຜູ້ຂ້າເວົ້າໄປຫັ້ນແຫຼະ. ໂດຍ ເນາະ. ໂດຍ ເພິ່ນກໍ ເພາະວ່າດິນດອນຕອນຫຍ້າຕອນນີ້ມັນກໍເປັນຂອງຫຼວງ. ໂອ້ ໂດຍ ເປັນຂອງລັດຂອງຫຼວງ. ໂດຍ ນັ້ນແຫຼະ ເຮົາກໍຢາກ ຖ້າເອື້ອຍເພິ່ນຢູ່ ເພິ່ນຢູ່ໄດ້ຕະຫຼອດຊີວິດ ເພິ່ນຢູ່ໄດ້. ໂດຍ ແຕ່ຖ້າຜູ້ຂ້ານັ້ນກໍຍັງບໍ່ຮູ້ ຍາກເນາະ ອະນາຄົດ. ໂດຍ ພີ່ນ້ອງ ໄດ້ຟັງຈາກປາກລຸງອາດເດີພີ່ນ້ອງ ຈັ່ງໃດວ່າ ຈັ່ງໃດເພິ່ນວ່າຜິດກັນກັບເອື້ອຍອີກແລ້ວວ່າຊັ້ນ. ບໍ່ແມ່ນເດ້ພີ່ນ້ອງ. ຜິດກັນກັບເອື້ອຍອີກແລ້ວ. ຢູທູບເບີມານີ້ ຢູທູບມານີ້ ຢູທູບເບີມານີ້ມີແຕ່ແນວໂລດ. ບໍ່ວ່າກັນເດີພໍ່ແມ່ພີ່ນ້ອງ. ຄັນເຖິງມື້ໄປແລ້ວ ເຮົາກໍຕ້ອງຊວນເພິ່ນໄປ ຄັນຖ້າເພິ່ນບໍ່ໄປ ເຮົາກໍຕ້ອງຂໍໄປຫັ້ນແຫຼະ. ເພິ່ນກໍຕ້ອງເຂົ້າໃຈ ເພາະວ່າເອື້ອຍເພິ່ນກໍເປັນຄູເປັນອາຈານເນາະ. ເພິ່ນກໍຕ້ອງເຂົ້າໃຈ ເພາະເພິ່ນກໍຕ້ອງເປີດໂລກກວ້າງ. ໃນເມື່ອທີ່ໂອກາດເຮົາມາແລ້ວ ເຮົາກໍຕ້ອງຄວ້າໄວ້ຫັ້ນແຫຼະ. ຜູ້ໃຫຍ່ເພິ່ນສົງສານແລ້ວ ເຮົາກໍຕ້ອງຄວ້າໄວ້ ເນາະ. ໂດຍ ທີ່ຈິງອະ ທີ່ຈິງເອື້ອຍເພິ່ນກໍຢາກໃຫ້ຊ່ອຍແບບນີ້ແຫຼະ ຢາກໃຫ້ມີທີ່ຢູ່ທີ່ນອນຂອງນ້ອງ. ແຕ່ຄວາມຈິງແລ້ວເອື້ອຍເພິ່ນກໍຄິດແບບຊັ້ນຢູ່ແລ້ວ ແຕ່ວ່າເພິ່ນຢາກໄດ້ໃກ້ໆນີ້ ຢາກໄດ້ໃກ້ໆເພິ່ນນີ້. ຄັນວ່າໄດ້ວ່າ ແຕ່ໃຈເພິ່ນກໍຢາກຢູ່ໃກ້ໆນີ້ແຫຼະ ໂດຍ ເພາະວ່າມັນຈະໄດ້ໄປມາຫາສູ່ກັນເນາະ. ໂດຍ ສະບາຍ. ແຕ່ຖ້າສົມມຸດວ່າດູຢູທູບເບີເຫັນດີວ່າມັນບໍ່ສົມມາພາຄວນ ກໍແລ້ວແຕ່ທ່ານ ແລ້ວແຕ່ຜູ້ໃຫຍ່ເພິ່ນ. ໂດຍ ເພິ່ນຊິຊື້ຢູ່ໃສໃຫ້ກໍຜູ້ຂ້າກໍບໍ່ປະຕິເສດ. ໂດຍ ນະ ໄປພີ່ນ້ອງ ອັນນີ້ຄືເອີ້ນວ່າຖາມໄວ້ກ່ອນ ໃຫ້ພີ່ນ້ອງ ໂດຍ ເຂົ້າໃຈຕາມນັ້ນເນາະ ພີ່ນ້ອງເນາະ FC ເດີ. ໂດຍ ຖ້າວ່າຜູ້ຂ້າເວົ້າຕົງໄປບໍ່ໂທດ ກໍຂໍໂທດຂໍອະໄພນຳ. ໂດຍ ອາດຊິຖືກຫູບາງຄົນ ບໍ່ຖືກຫູບາງຄົນ ຖືກຫູບາງທ່ານ ບໍ່ເຂົ້າຫູບາງທ່ານ ກໍຂໍໂທດຂໍອະໄພນຳ ເພາະວ່າຜູ້ຂ້າກໍເປັນຄົນເວົ້າຕົງໆຢູ່ແລ້ວ. ໂດຍ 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 ທຸກທ່ານທີ່ຕິດຕາມມາເປັນປີ 2 ປີທີ່ຜ່ານມາ ກໍໜ້າຊິຮູ້ວ່າຜູ້ຂ້າເປັນຄົນແບບໃດ. ດີແລ້ວ ດີແລ້ວທີ່ໄດ້ອະທິບາຍໃຫ້ພໍ່ແມ່ FC ຟັງນະ ເພາະວ່າຍັງເພື່ອຄວາມກະຈ່າງແຈ້ງ ຈະແຈ້ງຜູ້ຟັງ ແລະ ຜູ້ເບິ່ງ ວ່າເປັນຍ້ອນຫຍັງຄືໄດ້ ເວົ້າງ່າຍໆ ເປັນຍ້ອນຫຍັງຄືໄດ້ຍົກຍ້າຍອອກຈາກບ່ອນນີ້. ຖ້າອະນາຄົດມັນເກີດຂຶ້ນ ມັນອາດຈະເກີດຂຶ້ນແນ່ນອນ ແມ່ນພີ່ນ້ອງ. ໂດຍ ເຮົາກໍກຳລັງຄົ້ນຄວ້າຫາບ່ອນທີ່ເໝາະສົມທີ່ສຸດນັ້ນແຫຼະ. ຖາມ ເພາະວ່າຢູ່ແຖວນີ້ມັນເປັນເຂດເມືອງແດ່ ຄັນເວົ້າເລື່ອງລາຄົງລາຄາມັນກໍ ໂອ້ ມັນກໍແພງແມ່ນພີ່ນ້ອງ. ເພາະວ່າຢາກໃຫ້ລູກອາດຢູ່ຜູ້ດຽວ ຢູ່ຜູ້ດຽວສັນໂດດ. ເລື່ອງຢູ່ເລື່ອງກິນກະ ເພາະວ່າກະຕາມມີຕາມໄດ້ນັ້ນແຫຼະເນາະ. ໂດຍ ຖ້າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກະຍິ່ງດີແມ່ນພີ່ນ້ອງ. ແຕ່ວ່າກະເຫັນແຕ່ແມ່ເພິ່ນພາວະນາວ່າຊິຊ່ອຍ ຊິຊ່ອຍຕະຫຼອດພີ່ນ້ອງ. ກະເພິ່ນວ່າອາດຈະຈົນພຸ້ນແຫຼະ ຈັກຜູ້ໃດໄປຄັ້ງໜຶ່ງພຸ້ນແຫຼະ ຈັ່ງວ່າກັນອີກເທື່ອໜຶ່ງ. ຂອບອົກຂອບໃຈນຳແມ່ຄຳແສນຫຼາຍໆເດີ ໂດຍ ທີ່ເມດຕາສົງສານຕະຫຼອດ. ວານນີ້ກໍຝາກເງິນມາໃຫ້ໃຊ້ເນາະ ຊື້ເຂົ້າຊື້ນ້ຳ ຕັ້ງລ້ານໜຶ່ງ. ໂອ້ຍ ຜູ້ຂ້າກໍບໍ່ໃຫ້ ແຕ່ນ້ຳຕາມັນກໍໄຫຼອອກນະ. ໂດຍ ແຕ່ບໍ່ອອກຂ້າງນອກດອກ ມັນອອກຂ້າງໃນ. ໂດຍ ໂດຍ ຖື ຂອບອົກຂອບໃຈນຳຫຼາຍໆ ຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ປາສະຈາກໂລກໄພໄຂ້ເຈັບ ແລ້ວ ລ່ຳໆລວຍໆ. ເພິ່ນກໍຊ່ອຍເຫຼືອເບື້ອງຕົ້ນເມື່ອວານນີ້ເນາະ ລ້ານໜຶ່ງ ໃຫ້ ໂດຍ ຊື້ຢູ່ຊື້ກິນນຳເອື້ອຍນັ້ນແຫຼະ. ເພິ່ນກໍ ຜູ້ຂ້າກໍມອບໃຫ້ເອື້ອຍເດ້ ລົດພາລະຂອງເອື້ອຍລົງແດ່ ວ່າຊັ້ນຊະ. ເພາະວ່າເອື້ອຍເພິ່ນກະອາໄສເງິນນຳເງິນເດືອນ ກໍຍັງມັນບໍ່ພໍໃຫ້ເປັນເນາະ ກໍໄດ້ກິນແຕ່ນຳເພິ່ນແຫຼະ ກໍໄດ້ກິນນຳເພິ່ນ. ເພິ່ນກໍຫາ ບາງເທື່ອເພິ່ນກໍຜູ້ເຖົ້າເດ້ ແມ່ນພີ່ນ້ອງ. ເພິ່ນກໍຫາບໍ່ທ່ວງບໍ່ທັນ ເພິ່ນກໍຊິ 70 ແລ້ວ. ເອົ້າ ພໍ່ແມ່ພີ່ນ້ອງເອີຍ ອັນນີ້ກໍຊິຈົບພຽງເທົ່ານີ້ແລ້ວ. ມື້ນີ້ກໍຖືວ່າມາຊີ້ແຈງໃຫ້ພໍ່ແມ່ພີ່ນ້ອງຟັງ. ໂດຍ ໃນອະນາຄົດລຸງອາດຈະ move on ຈາກບ່ອນນີ້ ພໍ່ແມ່ພີ່ນ້ອງ ເພື່ອຫາທີ່ທາງທີ່ມັນສະຫງົບ ສະຫງົບສະບາຍວ່າຊັ້ນເຖາະ. ໂດຍ ເພິ່ນກໍຢາກຢູ່ຜູ້ດຽວນັ້ນແຫຼະໃນໃຈເພິ່ນ ເພາະວ່າເພິ່ນມັກຄວາມສະຫງົບນະ ເພາະວ່າມັນຂຶ້ນກັບໂລກຂອງເພິ່ນ. ຖ້າເພິ່ນບໍ່ເປັນແບບນີ້ ຢູ່ໃນນີ້ກໍໄດ້ດອກ ແຕ່ສ່ວນຫຼາຍເພິ່ນບໍ່ຢູ່ ຈະໄປທຳງານ ຄັນບໍ່ເປັນຫຍັງຫັ້ນເນາະ. ໂດຍ ອາໄສວ່າອັນນີ້ຊື່ໆ ຄັນວ່າດີຂຶ້ນກໍໄປທຳງານແຫຼະ ໄປເຮັດວຽກເຮັດງານ ໄປເຮັດວຽກເຮັດງານ. ໂດຍ ກໍບໍ່ຖິ້ມພີ່ຖິ້ມນ້ອງຄືເກົ່າແຫຼະ ບໍ່ປະພີ່ປະນ້ອງຄືເກົ່າ ບ່າວນົງກໍຕາມໄປ ໂດຍ ໄປໃສກໍຕາມໄປ ຜູ້ຂ້າກໍຍິນດີຕ້ອນຮັບ ເພາະວ່າຕ່າງຄົນກໍຕ້ອງ ຖ້າວ່າມັນດີ ເຮົາກໍອາໄສແມ່ເພິ່ນ ຊິໄປເພິ່ງແມ່ເພິ່ນກໍສົງສານເພິ່ນເນາະ ເກງໃຈເພິ່ນ. ໂດຍ ຖ້າວ່າເຮົາດີເຮົາເຊົາ ເຮົາກໍຕ້ອງທຳມາຫາກິນ. ໂດຍ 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 ຂາດເຂີນເຮົາຈັ່ງຄ່ອຍວ່າກັບເພິ່ນໃໝ່ ອັນນີ້ ເນາະ. ໂດຍ ຕົວໃດທີ່ວ່າມັນໜັກມັນແຮງ. ໂດຍ ຕໍ່ໄປພີ່ນ້ອງເອີຍ ເອົ້າ ມື້ນີ້ກໍບ່າວນົງມາຖາມນີ້ໂດຍສະເພາະໄດ໋ພີ່ນ້ອງ ຢ້ານພໍ່ແມ່ FC ຕົກອົກຕົກໃຈໃນອະນາຄົດຂ້າງໜ້າ ເພື່ອຄວາມຈະແຈ້ງ ເພິ່ນກໍໄດ້ອະທິບາຍຄັກແນ່ແຫຼະ ກໍເລີຍຢາກໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ໄດ້ຮັບຊາບນຳກັນນະ ອາດຈະມີຂ່າວດີໃນອະນາຄົດອີກບໍ່ໄກບໍ່ນານ ສາທຸ ພໍ່ແມ່ພີ່ນ້ອງ ມີຂ່າວດີເນາະ. ໂດຍ ໂດຍ ເຮົາກໍເລີຍມາຖາມໄວ້ ເພິ່ນກະອະທິບາຍທັງສອງຝ່າຍນີ້ແຫຼະ ທັງເອື້ອຍເພິ່ນແດ່ ເພິ່ນ ນີ້ແຫຼະ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍຊິສ່ຳນີ້ແຫຼະ ລຸງອາດ. ເອົ້າ ສະບາຍດີ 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 ໂດຍ FC ທຸກທ່ານເດີ ໃຫ້ຢູ່ດີມີແຮງ. ໂດຍ ເຂົ້າພັນສາແລ້ວ ຂໍໃຫ້ຮັກສາສຸຂະພາບ ໃນໜ້າຝົນກໍມາແລ້ວບັດນີ້ ຝົນກໍຕົກບໍ່ຢູ່ບໍ່ເຊົາຈັກເທື່ອນີ້. ໂດຍ ກໍເລີຍມືດ ມືດຝົນມາອີກແລ້ວ. ໂດຍ ໂດຍ ສະບາຍດີເບິດສູ່ຜູ້ສູ່ຄົນທີ່ຮັບຊົມ ພໍ່ແມ່ພີ່ນ້ອງ.